ເປັນຄ່າຢູກຄ່າຢາຂອງນ້ອງເນີ ຂອງລູກເອື້ອຍຫັ້ນແຫຼະ. ເອົາ ຂອບໃຈ ຂອບໃຈ. ໂດຍ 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 ໂດຍ. ຂອບໃຈຫຼາຍ ໆ ດີໃຈເນາະເອື້ອຍເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັນໃນມື້ນີ້ ທີມງານເຮົາໄດ້ເດີນທາງມາທີ່ບ້ານວຽງໃໝ່ ເມືອງນາແລ ແຂວງຫຼວງນ້ຳທາເນາະ ກະມາທັກທາຍສະບາຍດີພໍ່ແມ່ພີ່ນ້ອງຢູ່ເຂດໝູ່ບ້ານນີ້ແຫຼະເນາະ. ສະບາຍດີພີ່ນ້ອງ. ໂດຍ ກະພໍດີມີທາງນາຍບ້ານເພິ່ນແນະນຳເຮົາມາ ໃຫ້ມາເບິ່ງອີກຄອບຄົວໜຶ່ງເນາະ. ຕາມທີ່ເພິ່ນເວົ້າໃຫ້ເຮົາຟັງຄ່າວໆ ກໍຄືເປັນແມ່ຮ້າງ ພໍ່ແມ່ພີ່ນ້ອງເອີຍ ກໍຄືຜົວເພິ່ນໜີປະເນາະ ແລ້ວກະເພິ່ນຕ້ອງໄດ້ຢູ່ຜູ້ດຽວ ແລ້ວກະລ້ຽງລູກນ້ອຍຫັ້ນນະ. ກະສົມຄວນເດ້ພໍ່ແມ່ພີ່ນ້ອງເນາະ ຜູ້ຍິງຜູ້ດຽວ ແລ້ວກະລ້ຽງລູກຫັ້ນນະ. ເຮົາກໍເລີຍວ່າຢາກຈະເຂົ້າມາເບິ່ງຕົວຈິງເນາະ ຄູດອຍເນາະ. ໂດຍ ໂດຍ. ວ່າເປັນຈັ່ງໃດ ພໍທີ່ເຮົາຈະມີອີ່ຫຍັງຊ່ວຍເຫຼືອເພິ່ນ ບັນເທົາຊ່ວຍກັນຫັ້ນນະ ກະຈະລອງມາເບິ່ງຕົວຈິງນຳກັນເບິ່ງເນາະ. ກະຕອນນີ້ທາງຄູຄິວຖືກ້ອງເນາະ. ໂດຍ ສະບາຍດີ. ໄດ້ຢູ່ບໍ່ສຽງ? ໄກແຕ່ວ່າ ແມ່ນແລ້ວເນາະ. ໂດຍ ໂດຍ. ພໍດີເຮົາເອົາໄມມາ ໄດ້ຢູ່ ໄດ້ຢູ່ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນເຮືອນຊານບ້ານຊ່ອງຂອງເພິ່ນເນາະ. ກະສຳລັບເຮືອນກະເບິ່ງໂດຍລວມເນາະ ກະຖືວ່າເປັນເຮືອນທີ່ດີໃນລະດັບໜຶ່ງເນາະ. ແຕ່ວ່າເຮົາກະຈະມາເບິ່ງເລື່ອງການຢູ່ການກິນຫັ້ນນະ ເພາະວ່າຕອນທຳອິດຫັ້ນເພິ່ນບໍ່ມີເຮືອນຢູ່ ພໍ່ແມ່ພີ່ນ້ອງ ຕາມທີ່ສອບຖາມນະ ບໍ່ມີເຮືອນຢູ່ເນາະ. ນີ້ກະຄືເຮືອນຫຼັງນີ້ຫັ້ນ ທຳອິດມັນຈະເປັນແບບນີ້ເນາະ ມັນຈະເປັນແບບນີ້ເລີຍ ເປັນເຮືອນຈັດສັນເນາະ ເປັນບ້ານຈັດສັນ. ແຕ່ວ່າເຈົ້າຂອງເຮືອນເພິ່ນຫັ້ນມ້າງເອົາທາງເທິງໄປໝົດເນາະ ມ້າງເອົາທາງເທິງໄປໝົດ ເຫຼືອແຕ່ເສົາແບບນີ້ ເຫຼືອແຕ່ເສົາທາງລຸ່ມນີ້ເນາະ ຄືແບບນັ້ນເລີຍນະ. ບັດນີ້ເອື້ອຍເພິ່ນກໍເລີຍວ່າມາຂໍຊື້ນຳເຈົ້າຂອງເຮືອນເນາະ ເຫຼືອແຕ່ເສົານີ້ແຫຼະ ເພິ່ນກໍຊື້ເອົາ ແລ້ວກໍເອົາໄມ້ຝາມາໃສ່ເນາະ ແລ້ວກໍມຸງເປັນສັງກະສີຫັ້ນນະເນາະ. ອັນນີ້ຫັ້ນເພິ່ນສ້ອມແຊມເອງເນາະ ເຮັດເອງຫັ້ນນະ ກໍເລີຍວ່າໄດ້ມີເຮືອນຢູ່ເນາະ. ກະໂດຍເລື່ອງລາວຈະເປັນແນວໃດ ລາຍລະອຽດຈະມີອີ່ຫຍັງ ເຮົາກະຄ່ອຍໄປສອບຖາມນຳເອື້ອຍເພິ່ນເບິ່ງອີກເທື່ອໜຶ່ງເນາະ. ເນາະ ກະຕອນນີ້ທາງເອື້ອຍເພິ່ນໜ້າຈະຢູ່ພີ້ລະ ຢູ່ເຮືອນນ້ອຍຫຼັງນີ້ເນາະ ໜ້າຈະເປັນເຮືອນຄົວເນາະ. ໜ້າຈະເປັນເຮືອນຄົວນະ ເຫັນສາຍໄຟໄປ. ໂດຍ ນີ້ ອັນນີ້ເປັນເຮືອນທີ່ເພິ່ນນອນນີ້ແຫຼະເນາະ. ກະທຳອິດເຮືອນນັ້ນຈະເປັນແບບນີ້ກັບແບບນີ້ ຄືດັ່ງທີ່ເຮົາໄດ້ເວົ້າໄປເນາະ. ນີ້ເອື້ອຍເພິ່ນຢູ່ນີ້ເດີ. ຢູ່ບໍ່? ໂອ້ ເອື້ອຍເພິ່ນຍັງເອົາລູກກິນນົມແປັບດຽວ. ອໍ ເອົາລູກກິນນົມແລ້ວກັນເດີ. ໂດຍ ໂດຍ ໃຫ້ເອື້ອຍເພິ່ນເອົາລູກກິນນົມກ່ອນ. ໂດຍ ໂດຍ ໂດຍ. ອໍ ໃນຕອນນີ້ເພິ່ນ ອັນນັ້ນແມ່ນນ້ຳຫວາ? ອັນນີ້ແຫຼະ. ໂດຍ. ບໍ່ ຢາ. ຢາ. ໂອ້ ເພິ່ນເອົາຢາໃຫ້ລູກກິນ. ລູກເປັນແມ່ນຫຍັງ ເຈັບທ້ອງອະ? ເຈັບທ້ອງ. ອໍ ລູກເພິ່ນເຈັບທ້ອງ ເອົາຢາໃຫ້ກິນ. ເຈັບໄດ້ຈັກມື້ແລ້ວເດ້ເອື້ອຍ? ໄດ້ສາມສີ່ມື້ແລ້ວ. ສາມສີ່ມື້ແລ້ວ. ບໍ່ໄດ້ໄປໂຮງໝໍ? ໄປມື້ວານ. ອໍ ໄດ້ຢາມາເນາະ. ໂດຍ ໂດຍ ກິນຢາໃສ່ກໍຊິດີເນາະ. ກິນຢາໄວ້ລູກ ກິນຢາໄວ້. ມັນຮູ້ວ່າແມ່ນຢາກໍບໍ່ຢາກກິນ. ນົມ ນົມ ນົມ. ກິນນົມໄວ້ ກິນນົມໄວ້. ເປັນໄຂ້. ອໍ ເນາະ ຕອນນີ້ກໍເຮົາຂຶ້ນມາ ໂດຍ ເຮືອນເພິ່ນເປັນທີ່ຮຽບຮ້ອຍເນາະ. ສະບາຍດີເອື້ອຍ. ສະບາຍດີ. ເຈົ້າ ສະບາຍດີ. ໂດຍ ສະບາຍດີນາງລູກ ສະບາຍດີ. ອໍ ເພິ່ນຢູ່ບໍ່ສະບາຍແນ່ເນາະ. ບໍ່ສະບາຍ. ສາມສີ່ມື້ແລ້ວ. ສະບາຍດີ. ຂໍອະນຸຍາດຖາມເດ້ເອື້ອຍ ເອື້ອຍຊື່ຫຍັງເດ້? ນາງເງິນ. ເອື້ອຍເງິນເນາະ. ເອື້ອຍເງິນ. ອໍ ຈັກປີແລ້ວຫົວ? ໄດ້ 40 ປີນີ້. 40. 40 ເຕັມເນາະ. ໂອ້ ໂດຍ 40 ເຕັມ. ອັນນີ້ແມ່ນລູກເອື້ອຍຄົນດຽວນີ້ນະ? ເອື້ອຍມີລູກຄົນດຽວນີ້ນະ? ມີສອງຄົນ ຄົນໜຶ່ງຕາຍ. ໂອ້ ຜູ້ກົກຫັ້ນຫວາເສຍແລ້ວ? ອໍ ລູກຜູ້ຊາຍ. ໄດ້ຈັກປີແລ້ວເສຍ? ໄດ້ 13 ປີເສຍ. ໂອ້ ເພິ່ນກໍໃຫຍ່ແລ້ວເດ້ເນາະ. ເປັນບ່າວແລ້ວ. ເປັນບ່າວແລ້ວ. ອໍ ເປັນຈັ່ງໃດຄືເສຍ? ເຈັບບວມ. ເຈັບບວມ ແລ້ວກໍເສຍ. ເສຍໄດ້ຫຼາຍປີແລ້ວ? ເສຍປີ 2022. 2022 ກໍໄດ້ 2-3 ປີນະ ເບົານີ້ເນາະ. ໂດຍ. ໂດຍ ພວກນ້ອງເສຍໃຈນຳເດີ. ແລ້ວນີ້ຄືລູກຜູ້ຫຼ້າເນາະ. ໄດ້ຈັກປີແລ້ວຜູ້ນ້ອຍນີ້? ໄດ້ປີປາຍ. ໄດ້ປີປາຍ. ເພິ່ນຊື່ຫຍັງຮູ້ນີ້? ນາງຮັກໃຈ. ຮັກໃຈ. ຮັກໃຈ. ສະບາຍດີລູກຮັກໃຈ ສະບາຍດີ. ໂອ້ ເອີຍ ສະບາຍດີໜ້າໄດ້ໄໝ? ເພິ່ນຈິກຜົມ ໂອ້ ງາມບໍ່ງາມເນາະ. ເພິ່ນຈິກຜົມບັກຫຼາຍແດ່. ກໍບອກລີຕະກີ້ເຮົາອັນ ວ່າຊິຂຶ້ນມາເຫັນເອື້ອຍເພິ່ນເອົາອັນເຕົ້ານັ້ນໃຫ້ລູກກິນ ຄິດວ່າກິນນົມ ບໍ່ແມ່ນ ເອື້ອຍເພິ່ນເອົາຢາໃຫ້ລູກກິນ. ອໍ ໂດຍ. ລູກເປັນໄຂ້ຫວາເອື້ອຍ? ເປັນໄຂ້ເຈັບທ້ອງ. ເຈັບທ້ອງ. ເອົາຢາໃສ່ຢູ່ນຳເລີຍ ລະໃສ່ນີ້ ຢາກິນ ໝໍເອົາໃຫ້ ໄປສຸກສາລາ? ໄປໂຮງໝໍເມືອງ. ໄປໂຮງໝໍເມືອງ. ໄປມື້ໃດ? ມື້ວານນະ. ອໍ ເອື້ອຍໄປຄົນດຽວນີ້ຫວາ? ຈ້າງຄົນເມືອສົ່ງ. ຈ້າງຄົນໄປສົ່ງ. ຍ່າງ ຄ້ານຍ່າງ ມັນແດດແດ່. ໄກເຕີບເດ້ເນາະ. ໄກ. 8 ຫຼັກເດີ. 8 ຫຼັກ. ອໍ ຍ່າງໄປໄກເນາະ. ເຮົາກໍມັກຍ່າງ. ຈ້າງເຂົາເອົາລົດຈັກໄປສົ່ງ. ຈ້າງເຂົາເອົາລົດຈັກໄປສົ່ງ. ເທົ່າໃດ ຈ້າງເຂົາເຈົ້າໄປບາດໜຶ່ງ? 30 40 ພັນ ເຕີມນ້ຳມັນລົດ. ອໍ ເຕີມນ້ຳມັນລົດໃຫ້ເຂົາເຈົ້າ ເຂົາເຈົ້າໄປສົ່ງເນາະ. ແບບຄົນຮູ້ຈັກກັນເນາະ. ເຮົາມັກຍ່າງຕະຫຼອດນະ. ອ້າໂທ້ ເຈົ້ານີ້ມາ ເຈລູກຍ່າງໄປ. ບໍ່ມີຄົນເມືອສົ່ງ ເຮົາກໍຍ່າງເມືອຍ່າງມາ. ເຈລູກໄປເລີຍ. ອໍ ໂທ້ໆ ຊິແຮ່ງເຮັດໃຫ້ຜູ້ນ້ອຍບໍ່ສະບາຍ. ໂອ້ ຕາກແດດຕາກລົມໄປ. ອັນນີ້ມັນ ເຮົາລະສະດູມັນເຈັບແດ່. ແມ່ນໆໆ. ອັນທາງຫຼັງອັນນັ້ນແມ່ນເຮືອນຂອງເອື້ອຍອະ? ເຮົາຊື້ເຮືອນອັນພັດແກ້ວນີ້. ອໍ ຊື້ນຳເພິ່ນ. ຊື້ນຳເພິ່ນ. ຊື້ ມັນຄືວ່າມີຊັ້ນດຽວ ແຕ່ລະຫຼັງຄືວ່າມີສອງຊັ້ນແມ່ນນະ? ເຂົາກໍມີສອງຊັ້ນ ເຂົາມ້າງອັນຊັ້ນອັນເທິງອອກນະ. ອໍ ທາງເທິງເພິ່ນມ້າງອອກໝົດແລ້ວ. ແລ້ວເຫຼືອແຕ່ ເຂົາຊື້ເອົາອັນເສົາເອົາໄຟລຸ່ມ. ມີແຕ່ເສົາກັບໄຟດຽວເນາະ. ເສົາໄຟຟ້າກັບອັນເຮືອນຄົວນັ້ນເນາະ. ບໍ່ ເຮືອນຄົວເຮົານອນຢູ່ໃນແຫຼະ. ແມ່ນ. ແລ້ວດິນກໍແມ່ນນະ ດິນກໍໄດ້ແລ້ວນະ? ດິນກໍໄດ້. ໂອ້ ອັນອະນຸຍາດຖາມເອື້ອຍຊື້ນຳເພິ່ນໃນລາຄາເທົ່າໃດ? ເຮົາຊື້ 2 ລ້ານ. 2 ລ້ານກີບນີ້ບໍ່? ໂອ້ ເຮົາຊື້ຍາມນັ້ນ ດຽວນີ້ຮອດ 10 ປາຍລ້ານ. ເອື້ອຍຊື້ໄດ້ຈັກປີແລ້ວ? ດົນໂອ ເຮົາຊື້ ອັນນີ້ຍັງບໍ່ເກີດເທື່ອ ເຮົາຍັງບໍ່ມາຢູ່ນີ້ ເຮົາຊື້ ເຮົາຍັງຢູ່ນຳພໍ່ນຳແມ່. ອໍ ຕອນນັ້ນຍັງຢູ່ນຳພໍ່ນຳແມ່ພຸ້ນ. ເກັບເງິນມາຊື້ໃນລາຄາ 2 ລ້ານ ຕອນນັ້ນປະມານ 10 ປີແລ້ວ ບ່າວລີ. ອໍ ຖ້າມາຄິດເປັນເງິນບາດດຽວນີ້ 2 ລ້ານກໍປະມານຢູ່ ດຽວນີ້ເຂົາຂາຍອັນ 10 ປາຍລ້ານ. ກວ່າຕິຕອນນັ້ນ 10 ປາຍ 20. ຄິດ ຖ້າມາຄິດເປັນເງິນດຽວນີ້. ອໍ ແມ່ນໆ ປະມານ 3,000 ບາດ. ປະມານ 3,000 ບາດ. ຕອນນັ້ນກໍໜ້າຈະ ເກືອບໆ 8,000 ເກືອບຮອດ 8 9,000 ແມ່ນ ເພາະວ່າ 130 ຕອນນັ້ນເນາະ. ແມ່ນ. ອໍ ກໍເປັນລາຄາທີ່ຫຼາຍເຕີບສຳລັບບ້ານເຮົາເນາະ ບ່າວລີເນາະ. ໂດຍ. ເຂົາຂາຍດຽວນີ້ ຂາຍເສົາກັບອັນເຮືອນຄົວກັບໄຟ ເຂົາຂາຍຮອດ 18 19 ລ້ານດຽວນີ້. ອໍ ໂອ້ ເອື້ອຍຖືວ່າໂຊກດີແລ້ວຊັ້ນເດ້. ໄດ້ຊື້ຕອນນັ້ນເນາະ. ຊື້ຕອນພໍ່ແມ່ຊື້ໃຫ້ເນາະ. ອໍ ພໍ່ແມ່ຊື້ໃຫ້. ພໍ່ແມ່ຊື້ໃຫ້ ເຮົາບໍ່ມີເງິນ. ບໍ່ແມ່ນເອື້ອຍຊື້ເອງເນາະ. ພໍ່ແມ່ ພໍ່ແມ່ຊື້ໃຫ້ ແລ້ວກໍໃຫ້ເອື້ອຍກັບອັນຄອບຄົວລົງມາຢູ່ນີ້. ລົງມາຢູ່ນີ້ເຮັດເຮືອນ. ອັນຊັ້ນ ຈັ່ງຊັ້ນພວກນ້ອງອະນຸຍາດຖາມໜ້ອຍໜຶ່ງເດີ. ທີ່ວ່າຈັ່ງຊັ້ນຈັ່ງຊີ້ ຄືທາງຊາວບ້ານເພິ່ນແນະນຳມາວ່າ ເອື້ອຍຫັ້ນກັບພໍ່ຜູ້ນ້ອຍນີ້ຄືແຍກທາງກັນນະ ຫ່າງກັນແລ້ວ. ຫ່າງ ເຮົາກໍບໍ່ຫ່າງ ເຮົາຮັກປະ ອັນ ປະກັນ ເປັນບໍ່ດີ. ບໍ່ດີ. ກິນຢາແດ່ ລັກແດ່ ບໍ່ມັກ ມັນເລີຍໄລ່ມັນໜີ ເຮົາເລີຍ ພ້ອງເອົາເຂົ້າເອົາຫຍັງໃຫ້ມັນເອົາ ເອົາລົດຈັກໃຫ້ມັນເອົາ ເມືອ. ອໍ ມີລົດຈັກຄັນໜຶ່ງກໍເອົາໃຫ້ລາວເອົາ ແລ້ວກໍເຂົ້າທີ່ເຮັດນຳກັນ ເອື້ອຍກໍປັນເຄິ່ງກັນ. ປັນນະ. ລາວໜີແລ້ວດຽວນີ້. ໜີ. ຕອນນັ້ນໄປຫາລູກມັນເທື່ອໜຶ່ງ ພໍ່ແມ່ດ່າມັນກໍເມືອ ເມືອຈ້າງ. ເພິ່ນໜີດົນແລ້ວບໍ່? ປີກາຍນີ້ ເດືອນ 4 ປີກາຍນີ້. ອັນນີ້ໄດ້ 6 ເດືອນມາແລ້ວນີ້. ອໍ ສະແດງວ່າຕັ້ງແຕ່ຕອນນັ້ນມາ ເອື້ອຍກໍເບິ່ງລູກມາຜູ້ດຽວເລີຍເນາະ. ລ້ຽງລູກຜູ້ດຽວ ເຮັດໄຮ່ແດ່ ລ້ຽງລູກແດ່. ໂດຍ. ກະລຳບາກເນາະ ເອື້ອຍເນາະ. ລຳບາກ ໂອ້. ບໍ່ ປີນມາທາງນີ້ກໍໄດ້ ໃຫ້ຫົວບັງກໍໄດ້. ເນາະ ພີ່ນ້ອງ ນ້ອງເພິ່ນງໍແງ. ແມ່ນ. ແບບບໍ່ສະບາຍ ຄີງຮ້ອນເນາະ. ແມ່ນ. ກໍເລີຍ ຖ້າວ່າເຈນັ່ງແລ້ວກໍໄຫ້ຫັ້ນນະ. ເອື້ອຍເພິ່ນກໍເລີຍໄດ້ຢືນຈັ່ງຊີ້ ພີ່ນ້ອງເອີຍ. ໂອ້ ລຳບາກເນາະ ລ້ຽງລູກເນາະ. ໄດ້ປີປາຍເນາະ ຜູ້ນ້ອຍນີ້ເນາະ. ໄດ້ປີປາຍ. ບໍ່ໄດ້ຖາມຕໍ່ເດີ ຕະກີ້ຖາມເອື້ອຍຮອດໃສແລ້ວ? ຮອດບ່ອນວ່າອັນເອື້ອຍເພິ່ນຫັ້ນ ລ້ຽງລູກຜູ້ດຽວ ແລ້ວກໍເຮັດໄຮ່ໄປພ້ອມເນາະ. ແມ່ນແຫຼະ. ອໍ ດຽວນີ້ເຂົ້າຍັງຈັກເປົາເດ້ ຈັກສອບເດ້ເຂົ້ານີ້? ປະມານຫ້າຫົກເປົານັ້ນແຫຼະ ເຂົ້າມີຕຸ່ມ ຫ້າຫົກສອບນີ້ເນາະ. ແລ້ວເຂົ້າໂຕນີ້ຂອງເອື້ອຍບໍ່? ເລົ້າເຂົ້າ. ເນາະ ອັນນີ້ນີ້ເນາະ. ອັນນີ້ເລົ້າເຂົ້າຂອງເອື້ອຍເພິ່ນໂຕນີ້. ໂອ້ ຖືວ່າເອື້ອຍເພິ່ນກໍດຸໝັ່ນເດ້ເນາະ. ກໍຖືວ່າບໍ່ມີຄືຄົນອື່ນ ແຕ່ກໍມີໝົດຫັ້ນນະເນາະ. ຊາວບ້ານຊາວເມືອງມີອັນໃດກໍມີ ເຖິງວ່າຈະບໍ່ຫຼາຍ ແຕ່ກໍມີຕາມກຳລັງຂອງຕົວເອງເນາະ. ໂດຍ ປີນີ້ເອື້ອຍເຮັດໄຮ່ບໍ່? ເຮັດໂອ. ໂອ້ ແລ້ວແມ່ນຜູ້ໃດໄປຖາງ? ຖາງສອງມື ເຂົ້າໜ່ວຍ. ເຂົ້າໜ່ວຍກັນ. ເຂົ້າໜ່ວຍມາຖາງ. ເອົາແຮງກັນ ຂ້ອຍຊ່ວຍເຈົ້າ ເຈົ້າຊ່ວຍຂ້ອຍ. ຊັ້ນເອື້ອຍບໍ່ໄດ້ໄປບໍ່ມື້ນີ້ເນາະ? ເອົາລູກເນາະ. ມື້ນີ້ບໍ່ໄດ້ໄປ ໃຫ້ອີ່ພໍ່ໄປແທນ. ອໍ ໃຫ້ອີ່ພໍ່ໄປແທນ. ຢູ່ບ້ານໄດ້ສາມມື້ນີ້ ຄິດລູກ. ອີ່ພໍ່ແທ້ຢູ່ເຮືອນ ຢູ່ເໜືອພຸ້ນແມ່ນ? ຢູ່ບ້ານເໜືອພຸ້ນແມ່ນ? ອໍ ຢູ່ແຄມເຮືອນອີ່ຫຼານ. ພວກນ້ອງຫຼາ ແຄມເຮືອນນ້ອງຫຼາຫັ້ນ. ແລ້ວບໍ່ຊັ້ນ ອັນ ສົມມຸດຕອນເອື້ອຍໄປໄຮ່ ອັນນັ້ນຜູ້ໃດໄດ້ເອົາລູກອະ? ອີ່ແມ່. ແມ່ເອົາເນາະ. ພໍ່ແມ່. ອໍ ບໍ່ຊັ້ນກິນນົມຢູ່? ປະ. ປະແລ້ວ. ກິນ. ຖ້າວ່າຢູ່ນຳເຂົາ ອີ່ແມ່ອີ່ພໍ່ຢູ່ຫັ້ນນະ ແມ່ນບໍ່ກິນນົມເລີຍ? ບໍ່ກິນ. ກິນເຂົ້າເອົາເນາະ. ກິນເຂົ້າ. ໂດຍ. ເປັນຕາແພງກໍແມ່ ແຂ້ງຂາອ່ອນເພຍວ່າ ໂອ້ ນະ ເບົາລີເນາະ. ແມ່ນ. ນ້ອງເປັນໄຂ້ ນ້ອງຢູ່ບໍ່ສະບາຍ ເປັນໄຂ້ ໂດຍສະເພາະເປັນທ້ອງເດ້ ໂອ້ ລຳບາກ. ກໍຄືເອົາໄປຫາໝໍລຽບຮ້ອຍ ໄດ້ຢາກິນລຽບຮ້ອຍເນາະເອື້ອຍເນາະ. ແຂນຂຶ້ນຫຼາຍແລ້ວບໍ່ ລູກຜູ້ນ້ອຍເປັນໄຂ້? ດີຂຶ້ນຫຼາຍແລ້ວ. ບໍ່ໄຂ້ໜ້ອຍ. ເບິ່ງລູກ ເບິ່ງຄວາມອ່ອນໂຕ. ໂອ້ ເມື່ອຍ ໂອ້ ເມື່ອຍອ່ອນເພຍໝົດ. ກິນນ້ຳ ເປັນທ້ອງນີ້ ໝໍເພິ່ນກໍເອົານ້ຳເອົາຫຍັງໃຫ້ກິນຢູ່ບໍ່? ນ້ຳໂອລາລິດ ເອົາຫຍັງ? ແມ່ນ ເຂົາກໍໃຫ້. ອໍ ໂດຍໆ ພະຍາຍາມໃຫ້ລູກກິນນ້ຳຫຼາຍໆເດີເອື້ອຍເດີ. ອັນເພິ່ນເອົາໃຫ້ຫັ້ນ ເຂົາວ່າໃຫ້ກິນນ້ຳຫຼາຍ. ໂດຍໆ ປາໂທ້ ເບົາລີ ເອື້ອຍເພິ່ນຢູ່ຄົນດຽວ ລ້ຽງລູກຄົນດຽວອີກເນາະ. ແຕ່ກີ້ຖາມກໍບໍ່ແລ້ວເອື້ອຍ ອັນອະນຸຍາດຖາມ ອັນຄືຜົວຫັ້ນແບບເອື້ອຍບໍ່ມັກ ແລ້ວກໍຄືໄລ່ກັບເລີຍຈັ່ງຊີ້? ໄລ່ໜີເລີຍຈັ່ງຊີ້? ພໍ່ແມ່ບໍ່ມັກເນາະ ເຂົາວ່າອົດເອົາ ອົດເອົາ ເຂົາບໍ່ສູ້. ມັນລັກແດ່ ມັກລັກຢາງຂາຍ. ມັກລັກແດ່ ແລ້ວກໍ ລັກແດ່ ກິນ ບໍ່ດີແດ່ ກິນຢາແດ່. ອັນເຈົ້ານີ້ວ່າອົດໄດ້ ອົດເນາະ ເປັນຜົວເມຍເນາະ. ແລ້ວພໍ່ແມ່ຫັ້ນ ເຂົາວ່າອົດ ອົດ ພໍ່ແມ່ແຕ່ບໍ່ໃຫ້ອົດ. ເອື້ອຍກໍຄືຊິລຳບາກໃຈອົດຫັ້ນເດ້. ອັນນີ້ເບົາລີເຮົາກໍບໍ່ຮູ້ເນາະ ເລື່ອງອັນຄອບຄົວຂອງເອື້ອຍຫັ້ນນະ. ໂດຍ. ອັນພວກເຮົາກໍຍັງບໍ່ຮູ້ວ່າເອື້ອຍແບບໄລ່ກັບຈັ່ງຊີ້ແລ້ວ ດຽວກໍກັບມາຫາກັນບໍ ຫຼືວ່າຊິຫ່າງກັນຈັ່ງຊີ້ ຍັງບໍ່ຮູ້ເທື່ອເນາະ. ບໍ່ ເຮົາກໍຍັງບໍ່ຫ່າງກັນ. ຍັງບໍ່ຫ່າງກັນເທື່ອເນາະ. ມື້ໃດທີ່ຜົວເຈົ້າຫັ້ນຢາກກັບມາກໍກັບມາຫາເຈົ້າເນາະ. ກັບມາພໍ່ແມ່ກໍບໍ່ມັກ ບໍ່ໃຫ້ເອົາ. ບໍ່ໃຫ້ເອົາ ບໍ່ໃຫ້ກັບມາເນາະ. ແລ້ວເຈົ້າຍັງມັກລາວຢູ່ບໍ່ຊັ້ນ? ມັກຄິດແນວໜຶ່ງ ມັກຄິດແນວໜຶ່ງ ບໍ່ດີ ຄ້ານເອົາ. ອໍ ທຸກສິ່ງທຸກຢ່າງມັນຂຶ້ນກັບເຈົ້າລະເອື້ອຍ. ຖ້າເຈົ້າຄິດວ່າ ອັນລາວບໍ່ດີຈັ່ງຊັ້ນຈັ່ງຊີ້ ເອົາບໍ່ໄດ້ແຫຼະ ເຈົ້າກໍຕັດສິນໃຈ. ຄັນເຈົ້າວ່າ ຈັ່ງໃດກໍຍັງຮັກຍັງແພງກັນຢູ່ ແບບລາວກໍມາຊ່ວຍສ້າງຊ່ວຍສາ ຊ່ວຍເຮັດໄຮ່ ຊ່ວຍລ້ຽງລູກບໍ ຊ່ວຍເຮັດເຮືອນບໍ ກໍເຈົ້າຕັດສິນໃຈເອົາເດີ. ອັນນີ້ພວກເຮົາກໍວ່າບໍ່ໄດ້ນຳເບົາລີເນາະ. ໂດຍ. ແຕ່ວ່າອີ່ພໍ່ອີ່ແມ່ເຂົາກໍເປັນຫ່ວງເອື້ອຍຫັ້ນແຫຼະ ເພາະວ່າຖ້າຜົວ ຕົວຢ່າງວ່າເປັນຄືເອື້ອຍວ່າເນາະ ຖ້າຜົວບໍ່ດີ ຜົວຂີ້ລັກຈັ່ງຊັ້ນຈັ່ງຊີ້ ເພິ່ນກໍບໍ່ຢາກໃຫ້ມາເອົາລູກສາວເພິ່ນຫັ້ນແຫຼະ. ແມ່ນ ເພາະວ່າເພິ່ນກໍຢ້ານຫັ້ນນະ ຢ້ານໃນຕໍ່ໄປເພິ່ນອາດຈະທຳຮ້າຍເອື້ອຍຫັ້ນນະ ຕາມເບິ່ງເນາະ. ແມ່ນ. ເພາະວ່າ ຢ້ານມັນຊິຂ້າຄືນເພິ່ນວ່າ. ແມ່ນ ແບບໃນ ກະລວມຢູ່ຫັ້ນນະເດ້ ລັກພ້ອມນະ ກິນຢາພ້ອມນີ້ ກໍຖືວ່າເພິ່ນກໍຢ້ານນະ ເພິ່ນກໍເປັນຫ່ວງເອື້ອຍຫັ້ນນະເນາະ. ເບິ່ງເດືອນແລ້ວມັນມາຫາລູກມັນຈ່ອຍໆ. ໂອ້ ຄວາມຢ້ານ. ໂດຍໆໆ ລະມັດລະວັງໄວ້ເອື້ອຍ ເລື່ອງຈັ່ງຊີ້ນີ້ ອັນເຮົາເຫັນຂ່າວ ເຫັນຂ່າວລືຕ່າງໆເນາະ ຢູ່ບ້ານນອກບ້ານນານີ້ ເຂົາເຈົ້າທຳລາຍຮ່າງກາຍກັນ ຜົວຕີເມຍ ເມຍຕີຜົວນີ້ ເກີດມາຈາກເລື່ອງຈັ່ງຊີ້ໝົດ. ແມ່ນ. ຜົວກິນຢາຂີ້ລັກຈັ່ງຊີ້ແມ່ນບໍ່ເລີຍ? ແມ່ນ. ພໍ່ແມ່ພີ່ນ້ອງ ແລ້ວອັນທີ່ຜ່ານມາຢູ່ນຳກັນມາຈັກປີແລ້ວເດ້ຊັ້ນນະ? ມາຢູ່ນຳກັນໄດ້ 2-3 ປີ. 2-3 ປີເນາະ. ເຂົາກໍຮັບເອົາ. ແລ້ວເຮືອນຫຼັງນີ້ນີ້ເພິ່ນກໍຊ່ວຍຊື້ ຫຼືວ່າແນວໃດ? ບໍ່ ເຮົາຊື້ກ່ອນ. ຊື້ ພໍ່ແມ່ຊື້ກ່ອນ. ອໍ ສະແດງວ່າຕອນທຳອິດຫັ້ນເຈົ້າຢູ່ນຳລູກຜູ້ອັນເສຍຫັ້ນ. ແມ່ກໍເລີຍມີລູກບໍ່ມີພໍ່ນີ້. ທຳອິດລູກອັນຕາຍອັນເສຍນີ້ບໍ່ມີພໍ່. ອໍ ແບບ ແປັບດຽວນະ. ໂດຍ ໂດຍ ປະລາວກິນນຳ. ໂດຍເນາະ ກະລູກເພິ່ນກະງໍແງແດ່ ພໍ່ແມ່ພີ່ນ້ອງ ເພາະວ່າລູກເພິ່ນບໍ່ສະບາຍເນາະ ກຸ້ງກິວເນາະ. ໂດຍ ແມ່ນແຫຼະ. ກະໂດຍທີ່ເຮົາຖາມລວມໆ ກະ ໂອ້ ເອື້ອຍເພິ່ນກະສູ້ມາຄົນດຽວຫັ້ນແຫຼະ ຕອນນີ້ນະ ທັງລ້ຽງລູກ ທັງເຮັດໄຮ່ເນາະ ຢູ່ກໍຢູ່ຜູ້ດຽວກັບລູກນ້ອຍເນາະ ກຸ້ງກິວເນາະ. ໂດຍ ເຮັດຈັ່ງໃດກຸ້ງກິວ? ເຫັນກະສົມຄວນເນາະ. ໂດຍ ມີແຕ່ວ່າພວກເຮົາກໍຊ່ວຍເປັນກຳລັງໃຈໃຫ້ກັບເອື້ອຍເພິ່ນ. ໂດຍ. ເດີ ເອື້ອຍເດີ ຈັ່ງໃດພວກນ້ອງກໍຂໍໃຫ້ເອື້ອຍສູ້ຊີວິດຕໍ່ໄປເດີ. ເລື່ອງອັນຄອບຄົວເອື້ອຍ ເລື່ອງຜົວເອື້ອຍ ເອື້ອຍກໍລອງໄປພິຈາລະນາເບິ່ງເດີ. ຖ້າມັນ ເອື້ອຍໄປຄິດເບິ່ງວ່າດີ ກະຄ່ອຍໄປກັບຄືນໄປຫາກັນ. ຖ້າເອື້ອຍວ່າ ຖ້າບໍ່ດີກໍຄ່ອຍຫາທາງອອກໃໝ່ເດີ. ເຈົ້າ. ພວກນ້ອງຂໍເປັນກຳລັງແຮງໃຈໃຫ້. ດຽວພວກນ້ອງຊິໄດ້ເດີນທາງຕໍ່ ກໍດຽວນ້ອງຊິ ອັນນີ້ເປັນນ້ຳຈິດນ້ຳໃຈຈາກແມ່ຮັກຢູ່ທາງຕ່າງປະເທດເດີ ແມ່ລິນເພິ່ນ. ອັນນີ້ ເຈົ້າ. ຝາກໃຫ້ເອື້ອຍເອົາໄວ້ຊື້ຢູກຊື້ຢາໃຫ້ຜູ້ນ້ອຍເດີ. ໂດຍ ໂດຍ. ໂດຍເນາະ ກະທາງຊ່ອງຂອງນ້ອງກະເປັນເງິນຈາກແມ່ມະລິ ສຸວັນພານິດ ເພິ່ນຢູ່ມິນບູລີ ເພິ່ນໄດ້ສົ່ງມາໄວ້ນຳນ້ອງນີ້ ເວລາກໍລະນີທີ່ມາພົບແບບນີ້ກໍໃຫ້ຊ່ວຍກັນໄປ. ອັນນີ້ກໍຈະໃຫ້ເອື້ອຍ 100,000 ກີບ ເອົາໄວ້ເປັນຄ່າຢູກຄ່າຢາຂອງນ້ອງເນີ ຂອງລູກເອື້ອຍຫັ້ນແຫຼະ. ເອົາ. ຂອບໃຈ ຂອບໃຈ. ໂດຍ ໂດຍ. ໂດຍ ໂດຍ. ຂອບໃຈຫຼາຍໆ. ດີໃຈເນາະເອື້ອຍເນາະ ທີ່ມີຜູ້ຊ່ວຍເຫຼືອເນາະ. ຂອບໃຈ. ໂດຍ ກໍຄວາມຈິງມື້ນີ້ຫັ້ນ ທາງນ້ອງກັບຄູຄິວກໍຢາກສອບຖາມຫຼາຍກວ່ານີ້ ແຕ່ວ່າກະລູກເອື້ອຍກໍບໍ່ຄ່ອນຂ້າງທີ່ຈະສະບາຍເນາະ. ອັນ ເຈົ້າ ສອບຖາມກໍບໍ່ເພື່ອຫຍັງດອກ ກໍເພື່ອໃຫ້ຜູ້ໃຫຍ່ໃຈບຸນເພິ່ນເຂົ້າໃຈລາຍລະອຽດທີ່ເອື້ອຍເປັນຢູ່ໃນ ນະ ຕອນນີ້ຫັ້ນນະ ວ່າເອື້ອຍທຸກຍາກແນວໃດແນວໃດຫັ້ນນະ. ກະເລີຍວ່າລູກຫັ້ນງໍແງເນາະ ຄູຄິວເນາະ. ແມ່ນ. ກະຍ່າງໄປຍ່າງມາ ເຮົາກໍໄດ້ສອບຖາມເລັກໆນ້ອຍໆ. ໂດຍ ໂດຍ. ນີ້ຄືແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ຊັ້ນເຮົາກໍຊິໄດ້ຂໍຕົວກັບກ່ອນເນາະ. ເພາະຊັ້ນເຮົາກັບກ່ອນເດີເນີ ຢູ່ດີມີແຮງເນີ. ໂດຍ ໂດຍ ແລ້ວພົບກັນໃໝ່ເອື້ອຍ. ຂອບໃຈ ຂອບໃຈ. ໂດຍ ໂດຍ. ໂດຍ ໂດຍ. ແມ່ເພິ່ນໃຫ້. ຂອບໃຈຫຼາຍເດີ. ໂດຍ ກະຄືເວົ້າຫັ້ນແຫຼະ ພໍ່ແມ່ພີ່ນ້ອງ ລູກເພິ່ນບໍ່ສະບາຍເນາະ ເຈັບທ້ອງຫັ້ນນະ ແຕ່ກໍໄປຫາໝໍແລ້ວແຫຼະ. ອຶບ ໂອ້ຍ ເຮົາກໍຍ້າຍໄປຍ້າຍມາ. ດຽວບາລີຈະພາຍ່າງອ້ອມເຮືອນເພິ່ນເບິ່ງເນາະ. ນີ້ ອັນນີ້ກໍຄືເປັນເຮືອນທີ່ພໍ່ແມ່ຂອງເອື້ອຍເງິນເພິ່ນຊື້ໄວ້ໃຫ້ເນາະ. ທາງຫຼັງເຮືອນກໍຈະເປັນສວນຄົວ ນີ້ ນີ້ສວນຄົວເພິ່ນ. ອູ້ ພໍ່ແມ່ພີ່ນ້ອງ ບໍ່ທຳມະດາເດ້ນີ້ ເພິ່ນດຸໝັ່ນເດ້ ພໍ່ແມ່ພີ່ນ້ອງ. ມີສວນທີ່ວ່າຜັກຫອມຄົບເລີຍ ອັນນີ້ຜັກສະແລັບເນາະ ແລ້ວກໍອັນນັ້ນຫອມປ້ອມ ຫອມກີບ ຫອມບົວ ຂ່າເນາະ ນີ້ ແລ້ວກໍມີຫອມປ້ອມຢູ່ພຸ້ນອີກ ແລ້ວກໍມີຜັກຫອມລາບ ນີ້ ຄົບຊຸດເລີຍ ພໍ່ແມ່ພີ່ນ້ອງ. ທາງຫຼັງເຮືອນກໍປູກເປັນຜັກຂະ ນີ້ ປູກຜັກຂະເນາະ ພໍ່ແມ່ພີ່ນ້ອງ. ກະເຮືອນເພິ່ນກະນີ້ແຫຼະ ເປັນເຮືອນທີ່ເພິ່ນຕໍ່ເຕີມເອງເນາະ. ນີ້ຢາ ອັນໃດກໍ ດຽວນີ້ນະ 11 ໂມງປາຍ. 11 ໂມງປາຍ. ໂດຍ ກິນຢາຕິ? ມັນຮອດ 12 ໂມງໃຫ້ລາວ. ໂອ້ ອັນນີ້ຢາ ໄດ້ຈັກຊະນິດເດ້? ມັນໄດ້ແຕ່ສາມຊະນິດ. ໂອ້ ໂດຍ ໂດຍ ໃຫ້ລູກກິນຖືກເວລາເນີ. ໂດຍ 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 ເນາະ ກະອັນນີ້ເປັນເຮືອນເພິ່ນແລ້ວເນາະ ນະ ກະເນາະ ດຽວເຮົາຈະມາຣີວິວທາງນີ້ອີກເທື່ອໜຶ່ງ. ໂອ້ ຝາກະເນາະ ໂພດເພເປັນທີ່ຮຽບຮ້ອຍ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງແຕ່ກີ້ຫັ້ນແຫຼະ. ນີ້ ອັນນີ້ກໍ ໂອ້ ມັນຜຸມັນພັງໄປໝົດແລ້ວ. ຝານີ້ກໍເຮັດຄືນໃໝ່ເນາະ ຝາເມື່ອກີ້. ທາງນັ້ນເປັນເຮືອນຄົວ ນັ້ນເປັນເລົ້າເຂົ້າເນາະ ພໍ່ແມ່ພີ່ນ້ອງ. ແຕ່ສະໄໝກ່ອນ ພໍ່ແມ່ພີ່ນ້ອງເອີຍ ຕາມທີ່ເຮົາເຫັນເນາະ ກະແຈ້ງອະຄູດອຍ. ດຽວ ແຈ້ງໄດ້ຢູ່. ອໍ ໂອເຄເນາະ ກະຕາມທີ່ເຮົາມາເຫັນສະພາບຄວາມຕົວຈິງ ອັນເອື້ອຍເງິນເພິ່ນນັ້ນ ຕອນນີ້ຫັ້ນກໍຄືຢູ່ຜູ້ດຽວລ້ຽງລູກເນາະ ຕອນທຳອິດເລີຍ ພໍ່ແມ່ພີ່ນ້ອງ ຕາມທີ່ເຮົາສອບຖາມ ເພາະວ່າອາດຈະບໍ່ຢູ່ໃນກ້ອງແດ່ ແລ້ວກໍຢູ່ໃນກ້ອງແດ່ນະ. ຕອນທຳອິດຫັ້ນເພິ່ນນັ້ນ ຊື່ວ່າແນວໃດ ມີລູກເນາະ ມີລູກຊາຍຄົນໜຶ່ງ ແຕ່ວ່າເພິ່ນບໍ່ມີຜົວ ຄ້າຍໆກັບວ່າເປັນລູກທາງຫັ້ນນະ ພໍ່ແມ່ພີ່ນ້ອງ. ມີລູກຊາຍຜູ້ໜຶ່ງ ແລ້ວກະພໍ່ແມ່ກໍເລີຍວ່າໃຫ້ເພິ່ນນັ້ນມາຢູ່ເຮືອນຕ່າງຫາກເນາະ ໂດຍຊື້ເຮືອນຫຼັງນີ້ ແຕ່ເຮືອນຫຼັງນີ້ຫັ້ນ ຕອນທຳອິດກໍມີທາງເທິງຫັ້ນແຫຼະ ແຕ່ວ່າເຈົ້າຂອງເຮືອນເພິ່ນນັ້ນມ້າງເປເອົາໄປ ເຫຼືອແຕ່ເສົາແບບນີ້ເນາະ ເສົາໂລ່ງໆແບບນີ້ເລີຍ. ແລ້ວກະເພິ່ນກໍເລີຍວ່າຂາຍເນາະ ໃນລາຄາຢູ່ທີ່ 2 ລ້ານກີບ ໃນປະມານ 10 ປີທີ່ແລ້ວເນາະ ກະຖ້າຄິດເປັນເງິນບາດໃນປັດຈຸບັນກະປະມານເກືອບໆ 3,000 ບາດເນາະ. ເພິ່ນກະໄດ້ ພໍ່ແມ່ເພິ່ນກະຊື້ ແລ້ວກະໃຫ້ເອື້ອຍເງິນກັບລູກມາຢູ່ນີ້. ຫຼັງຈາກນັ້ນເພິ່ນກະໄດ້ສ້າງຄອບຄົວເນາະ ຜົວເພິ່ນນັ້ນມາຢູ່ນີ້ ແຕ່ງງານກັນໄດ້ 3 ປີ ແລ້ວກະປີທີ່ແລ້ວມີລູກຜູ້ໜຶ່ງ ກໍຄືຜູ້ນ້ອຍທີ່ເພິ່ນເຈຢູ່ຫັ້ນ ແຕ່ວ່າລູກຊາຍຜູ້ທີ່ເພິ່ນມີກ່ອນໜ້ານີ້ຫັ້ນນະ ເສຍໄປແລ້ວເນາະ. ແລ້ວກະຕອນນີ້ເພິ່ນກະຢູ່ກັບລູກສາວເພິ່ນເນາະ ກັບຜົວ ຢູ່ໄປຢູ່ມາ ແລ້ວກະຜົວເປັນຄົນບໍ່ດີຫັ້ນນະ ເປັນຄົນຂີ້ລັກ ມັກຈົກ ແລ້ວກະກິນຢູກກິນຢາເນາະ. ທາງພໍ່ແມ່ຂອງເອື້ອຍເງິນກະບໍ່ມັກເນາະ ກະເລີຍວ່າໄລ່ໃຫ້ຜົວຂອງເພິ່ນນັ້ນກັບໄປບ້ານເນາະ. ແລ້ວກະທາງເອື້ອຍເງິນດຽວນີ້ກະຢູ່ກັບລູກ ລ້ຽງລູກນ້ອຍອີກຫັ້ນນະ ກະຕອນນີ້ກະປີປາຍແລ້ວເນາະ ສຳລັບລູກຂອງເພິ່ນ. ອາຊີບເພິ່ນກະຄືເຮັດໄຮ່ເນາະ ເຮັດໄຮ່ກິນເຂົ້ານີ້ແຫຼະ ຊອກເງິນຊອກຄຳກະ ໂອ້ ຍາກລຳບາກເນາະ. ກະເຮົາມາເຫັນແລ້ວກະສະເທືອນໃຈພໍ່ແມ່ພີ່ນ້ອງ ໂດຍສະເພາະກໍຄືຜູ້ນ້ອຍຫັ້ນແຫຼະ ແບບຢູ່ແບບລຳບາກຂາດເຂີນເນາະ. ເອື້ອຍເພິ່ນຫັ້ນ ຖ້າຫາກວ່າໄດ້ໄປໄຮ່ປຶບ ເອົາລູກຫັ້ນໄປປະນຳພໍ່ນຳແມ່ ແລ້ວກະຖ້າຫາກວ່າຕອນນີ້ເນາະ ກໍຄືລູກບໍ່ສະບາຍຫັ້ນນະ ລູກບໍ່ສະບາຍກະເພິ່ນຕ້ອງໄດ້ເອົາລູກ ແລ້ວກໍພໍ່ແມ່ຂອງເອື້ອຍເງິນຫັ້ນໄປແທນ ໄປຊົດໃຊ້ແຮງງານຫັ້ນນະ. ກະໂອເຄ ສຳລັບຄລິບນີ້ເຮົາກະໄດ້ຊ່ວຍເຫຼືອເພິ່ນໄປ 100,000 ກີບເນາະ ເປັນເງິນຂອງແມ່ມະລິ ສຸວັນພານິດເນາະ ຢູ່ທາງມິນບູລີ. ກະຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນເພິ່ນເນາະ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ. ທ່ານໃຫ້ມາເທົ່າໃດເນາະ ກະຂໍກັບໄປຫາຕົວທ່ານຮ້ອຍເທົ່າພັນເທົ່າ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ບ່າວລີກັບຄູຄິວເນາະ ໂດຍ ກະຈະໄດ້ຂໍຕົວລາໄປກ່ອນກັບຄູດອຍເນາະ ຖືກ້ອງ ກະແລ້ວພົບກັນໃໝ່ໃນຄລິບຕໍ່ໄປ. ຖ້າຫາກວ່າທ່ານໃດເຂົ້າມາຮັບຊົມຄລິບຂອງບ່າວລີ ຖ້າຫາກວ່າມັນບໍ່ຄົບບໍ່ຖ້ວນໃນກໍລະນີນີ້ ກະໄປເບິ່ງໄດ້ໃນຊ່ອງຂອງຄູຄິວອີກເທື່ອໜຶ່ງ ໂດຍ ພີ່ນ້ອງ ເນາະ. ກະເຮົາກະຊ່ວຍເປັນກຳລັງແຮງໃຈໃຫ້ເພິ່ນເນາະ ຄູຄິວເນາະ. ໂດຍ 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 ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈທີມງານເຮົາຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ.